ມາຮອດມາເຖິງເຮືອນສາວບົວເປັນທີ່ຮຽບຮ້ອຍໃນມື້ນີ້ເນາະ. ຄືເກົ່າຄືເດີມ ມື້ນີ້ຕູ້ຄຳ ຫຼັງຈາກຕູ້ຄຳມາແຕ່ເມືອງໄທເນາະ ຫຼັງຈາກມາແຕ່ເມືອງໄທກໍໄດ້ພົບພໍ້ກັນໃນມື້ນີ້ພີ່ນ້ອງເອີຍ ກໍໄດ້ມາຮ່ວມງານກັບຕູ້ຄຳອີກຄືເກົ່າ ນັ້ນກໍຄືມາເປັນເພື່ອນຕູ້ຄຳເນາະ ເຊິ່ງເພື່ອນກັນກະໄດ້ຊວນກັນອອກມາຖ່າຍຄລິບຢູ່ຂ້າງນອກມື້ນີ້ ເຊິ່ງມີນັດໝາຍຕັ້ງຕູ້ຄຳເນາະ ກໍຄື ໄປພີ່ນ້ອງເອີຍເນາະ ດຽວຂຶ້ນໄປເບິ່ງໄປຊົມວ່າຕູ້ຄຳພາມາຫາຜູ້ໃດເນາະ ເຊິ່ງຫຼາຍຄົນກໍຄືຊິຄຸ້ນໆຫູຄຸ້ນຕາເນາະ ບໍ່ໄດ້ມາແຕ່ດົນ ຫຼາຍເດືອນເນາະ. ສະບາຍດີ ສະບາຍດີຕູ້ຄຳ. ສະບາຍດີຄືກັນ. ຂໍອະນຸຍາດໃສ່ແວ່ນເນາະ. ໂອ້ ເທ່ຢູ່ແລ້ວເນາະ. ເທ່ເນາະ. ເປັນຄົນມັກໃສ່ແວ່ນພີ່ນ້ອງເອີຍເນາະ. ເຮົາກະ ໃສ່ນີ້ກໍດີເດ້ ດີຕໍ່ສາຍຕາ. ແມ່ນ ເນາະ. ແມ່ນ. ເວລາແດດຈ້າໆ ແດດແຮງນີ້ໃສ່ແວ່ນຕາດຳນີ້ ແມ່ນ ພີ່ນ້ອງເອີຍເນາະ. ແມ່ຂອງຕູ້ຄຳນີ້ໄປຫາໝໍ ເພິ່ນໃຫ້ແນະນຳໃສ່ແວ່ນເດີ ເວລາແດດແຮງເພິ່ນວ່າໄດ໋. ແມ່ນ ເຮົາບໍ່ຄ່ອຍໃສ່. ຈັ່ງໃດມື້ນີ້ນະມາ ວ່າ ບໍ່ເຈີເພິ່ນ ມາຫາສາວບົວ ແຕ່ບໍ່ເຈີ. ແມ່ນ ກະ ຊິຖ່າຍບັນຍາກາດນຳເຮືອນທາງຊານໃຫ້ເພິ່ນກ່ອນເນາະ. ໄປຢ້ຽມແມ່ຕູ້ນຳເນາະ. ແມ່ນ ບໍ່ໄດ້ເຫັນກະດົນເຕີບ. ດົນເຕີບແລ້ວເນາະຕູ້ເນາະ. ແມ່ນ ໄດ້ມາຮ່ວມງານຕູ້ຄຳນີ້ກະດົນເຕີບເນາະ. ໂອ້ ຄິດຮອດຄິດເຖິງເຈົ້າເດ້ຕູ້ຄຳເອີຍ. ຄິດຮອດຄືກັນເນາະພີ່ນ້ອງເນາະ. ມີແຕ່ວ່າຄວາມຮັກແພງຜູກພັນເຮົານີ້ກະຍັງຄືເກົ່າ. ແມ່ນ. ພຽງແຕ່ວ່າແຍກຍ້າຍກັນສ້າງຄອບຄົວທຳມາຫາກິນເນາະ. ແມ່ນ. ພີ່ນ້ອງເອີຍ ຈັ່ງໃດເຫັນບໍ່ ບ້ານເຮົາສຸດທ້າຍກໍມາເຈີກັນຄືເກົ່າ. ມາເຈີກັນຄືເກົ່າ ບ້ານເຮົາເນາະ. ນອກຈາກຄວາມຕາຍ ແມ່ນ ທີ່ຈະແຍກເຮົາຈາກກັນເນາະ. ແມ່ນໆ. ນີ້ແຫຼະພີ່ນ້ອງເອີຍ ເຊິ່ງມື້ນີ້ກໍຂ່າວຮ້າຍເນາະ ຍາດພີ່ນ້ອງທີ່ຂ້າມເສຍຢູ່ໄທພີ່ນ້ອງເອີຍເນາະ. ຄືວ່າຍາດພີ່ນ້ອງເຈົ້າເສຍ. ແມ່ນ. ຂ່າວໃໝ່ໆ ມັນໝາດເລີຍ. ມັນໝາດສົດໆຮ້ອນໆເລີຍ ຈົນຕົກໃຈຕູ້ຄຳກໍໄດ້ເນາະ. ກະເຮົາກະ ເພິ່ນຊິເອົາມາບ້ານຊະບໍ່ ສົບນະ? ແມ່ນ ເພິ່ນວ່າຊິເອົາມາບ້ານມື້ອື່ນຕູ້. ສົບນະຢູ່ໄທ? ຢູ່ໄທຕອນນີ້. ໂອ້ ຂໍສະແດງຄວາມເສຍໃຈນຳເນາະ. ໂດຍເນາະ. ກໍຄືມື້ໃດເພິ່ນເອົາມາຊະ? ມື້ອື່ນຕອນເຊົ້າເພິ່ນວ່າເນາະ ເພິ່ນໃຫ້ທາງຕູ້ຄຳປະສານງານ ປໍເຕັກຕຶງຢູ່ໄທ. ເອີຍ ຢູ່ລາວ. ຢູ່ລາວ. ເອີ ຢູ່ລາວເພິ່ນຈັດການ ຢູ່ໄທເພິ່ນຈັດການມາສົ່ງ. ຖືວ່າມີວຽກຫຍັງກໍເອີ້ນໄດ້ເດີ. ໂດຍ ຕູ້ເນາະ. ແມ່ນ ບໍ່ຫ່ວງເນາະ. ເອີ້ນໃຊ້ນຳກັນ ຖືວ່າເຮົາກະຊ່ອຍກັນ ຫຼືວ່າ ຄືເຄີຍເຫັນນັ້ນແຫຼະເນາະ. ຄືຄຳຕູ້ສີຢູ່ໃສ ຢູ່ຫັ້ນ ຊ່ອຍກັນ. ໄປ ຂຶ້ນໄປດິນນຳແມ່ຕູ້ເພິ່ນ ຫຼືວ່ານຳ. ສະບາຍດີ. ສະບາຍດີເດີປ້າ. ສະບາຍດີ. ສະບາຍດີ ສະບາຍດີ. ນ້ອງແກມບໍ່ນີ້? ໂດຍ. ນ້ອງກຸ້ງ. ສະບາຍດີ. ເອີ ນ້ອງກຸ້ງ ນ້ອງແກມ ສະບາຍດີແມ່ຕູ້ເດີ. ເອີ ບໍ່ໄດ້ພໍ້ກັນແຕ່ດົນເນາະແມ່ຕູ້ເນາະ. ໃສ ນັ່ງໃສ ພຸ້ນບໍ່? ນັ່ງນີ້ບໍ່? ນັ່ງນີ້ກໍໄດ້. ເອີ ນັ່ງໃນກໍໄດ້ ເຈົ້ານັ່ງໃນກໍໄດ້. ຂາດີ ເອົ້າ ໂອ້ຍ ເປັນຫຍັງບໍ່ນີ້? ພີ້ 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 ພີ້. ຮະ? ນີ້ ເອີ ພຸ້ນບໍ່? ຂ້ອຍຢ້ານຕົວນີ້ມັນຫັກ. ເປັນໄດແມ່ຕູ້ ຢູ່ດີມີແຮງຢູ່ບໍ່? ແມ່ນ ຢູ່ໄທຫາກັນມາ. ເອີ ເສື້ອກໍຖືເອົາກໍໄດ້. ເອີ ເຮັດຫຍັງກໍໄດ້ ຕັງຢູ່ດອກ. ເປັນຈັ່ງໃດ ສະບາຍດີມີແຮງຢູ່ບໍ່? ສະບາຍດີຢູ່. ໄດ້ຍິນຂ່າວວ່າດື້ແທ້ ເອົາໄປເຮັດຫຍັງຫັ້ນນະ? ຂ່າວເພິ່ນດື້ບໍ່? ແມ່ເພິ່ນວ່າລູກດື້ວ່າຊັ້ນເນາະ. ໄປຊະເດ້ວ່າ. ເອົາໄປຫາແມ່ໄປລະໄປ. ແມ່ເຈົ້າໄປໃສນະ? ຈະມາ ຈັກເພິ່ນໄປໃສບໍ່ຈັກ. ເພິ່ນບໍ່ໄດ້ບອກເຈົ້າບໍ່? ບໍ່. ເພິ່ນໄປດົນເຕີບແລ້ວບໍ່? ດົນເຕີບແລ້ວ. ດຽວເພິ່ນກໍຄົງມາແຫຼະເນາະ. ໂດຍ. ຈັ່ງໃດ ເຂົ້າໂຮງຮຽນຮອດຊັ້ນໃດແລ້ວນີ້ນະ? ມ.1. ມ.1 ນະ ໃຜ ມ.1? ເອີຍ ນ້ອງແກມ. ໂດຍ. ນ້ອງແກມ ມ.1. ໂດຍ. ເຈົ້າເດ້? ປ.5. ປ.5 ເອົາ ຄືຕາມຫຼັງກັນເນາະ ຕາມໆກັນຂຶ້ນໄປ. ປີໜ້າກໍຂຶ້ນ ມ.1. ແມ່ນ ປີນີ້ ມ.2. ແມ່ນ. ເປັນໃດ ກິດຈະການເຮົາຮຸ່ງເຮືອງຢູ່ບໍ່? ຮ້ານເຮົານີ້ ຄ້າຂາຍ ເຄື່ອງເນາະ ຄ້າຂາຍ. ຂາຍໄດ້ຢູ່. ພໍໄດ້ເນາະ. ໂດຍ. ເລື້ອຍໆ ຊີ້ແຫຼະ ບ້ານເຮົາເນາະ. ໂດຍ. ກໍພໍໄດ້ພີ່ນ້ອງເອີຍ ໂອ້ ຮ້ານນ້ອຍແລ້ວ. ຮ້ານນ້ອຍ ຍ່າງໄກໄປໄກມາຢູ່ນີ້ເນາະ ພໍດີທາງຜ່ານ. ແລະ FC ເນາະ FC ທີ່ຮັກແພງເນາະ ນ້ອງກຸ້ງນ້ອງແກມ ມື້ນີ້ກໍຕູ້ຄຳກໍໄດ້ພາມາຫຼິ້ນນຳພີ່ນ້ອງເອີຍເນາະ ຫຼາຍເດືອນເປັນປີແລ້ວຈັກເນາະ. ຮອດແລ້ວ ແມ່ນ. ຮອດແລ້ວປີ. ດຽວນີ້ກໍຊິເຂົ້າເດືອນ 4 ອີກແລ້ວ. ແມ່ນ ນີ້ລູກຄ້າມາແລ້ວແມ່ນບໍ່? ໂດຍ. ລູກຄ້າຈະບໍ່ນະ ມາຊື້ໂລດເດີ ເອົາຫຍັງກັນ ນີ້ແຫຼະພີ່ນ້ອງເອີຍເນາະ. ອາຍ ອາຍຕິ ຍັງຈື່ກັນໄດ້ຢູ່ລະຫວາ? ຈື່. ໂດຍ. ຈື່ໄດ້ຢູ່ເນາະ. ໂດຍ. ມີແຕ່ວ່າຖ້າ ພີ່ນ້ອງເອີຍເນາະ ນັ່ງຖ້າຜູ້ແມ່ຕູ້ ຂົ້ວເຂົ້າຂົ້ວຢູ່. ແມ່ຕູ້ສະບາຍດີ ມີແຮງຢູ່ບໍ່? ສະບາຍດີຢູ່. ເປັນຈັ່ງໃດໂລກປະຈຳຕົວລາວ? ກໍຍັງເຈັບຢູ່ນະ. ກິນຢາຄືເກົ່າບໍ່? ໂດຍ. ບັດເຈີໜາວອີກແລ້ວເນາະ. ເຈີໜາວເຂົ້າມາອີກ ສອງສາມມື້. ຊ່ວງໜຶ່ງກໍວ່າອາກາດເຢັນ ແມ່ຕູ້ລາວຊິປວດໆເນາະ. ໂດຍ ແບບດຽວກັນ ພີ່ນ້ອງ ໂລກຂອງຜູ້ເຖົ້າ ບໍ່ວ່າໃຜເນາະ ທາງແມ່ຕູ້ຄຳກໍ ອາກາດໜາວນີ້ ຢາກເຈັບຫຼັງເຈັບແອວໄດ໋. ປວດແຂ້ງປວດຂາແລ້ວເນາະ. ແຕ່ວ່າແມ່ເຈົ້າລາວໄປຊື້ເຄື່ອງມາໃສ່ຮ້ານນີ້ບໍ່ຈັກອັນນີ້ເນາະ. ນະ ຂະໜົມກໍຄືເບິດເລີຍພີ່ນ້ອງເອີຍ. ເຫຼືອແຕ່ຖົງຕິ. ຍັງບໍ່ໄດ້ໄປຊື້. ໄປວຽກເພິ່ນຕ່າງຫາກບໍ່? ໂດຍ. ຕອນແລກເຮົາຄິດວ່າເຂົ້າໃນເມືອງນີ້ ຄິດວ່າໄປເຄຊິໂນໄດ໋ພີ່ນ້ອງເອີຍ. ແຕ່ສະຫວັນພຸ້ນ. ຜູ້ ພີ່ນ້ອງ ເຂົາໃສ່ສະຫວັນພຸ້ນເນາະ. ລົງໄປສະຫວັນຕິດພຸ້ນແຫຼະ ຊາຍແດນພຸ້ນແຫຼະ. ຜູ້ຊິຂ້າມໄທແຫຼະເນາະ. ຂ້າມໄທພຸ້ນແຫຼະ. ແມ່ນ ແຕ່ກະຖ້າ ເພາະວ່າເຮົາກໍໄດ້ມາແລ້ວເນາະ. ເສັ້ນທາງກໍໄກພີ່ນ້ອງ ແຕ່ຖ້າວ່າສາວບົວມາບໍ່ທັນເນາະ ຫຼືວ່າຄ່ຳກ່ອນ ເຮົາກໍຈຳເປັນເນາະ. ຈຳເປັນ ແມ່ນ ຕ້ອງມອບໄວ້ນຳລູກເພິ່ນກັບແມ່ຕູ້ເນາະ. ແມ່ນ. ສິ່ງຂອງທີ່ຈະມາໃຫ້ນີ້ກໍພີ່ນ້ອງເອີຍເນາະ ເພາະວ່າເຮົາກໍຢ້ານຄ່ຳທາງເມືອ. ແມ່ນແຫຼະ. ເຮົາກໍຂີ່ລົດຈັກອີກເນາະ ພີ່ນ້ອງເນາະ. ນີ້ແຫຼະ ເພາະວ່າມາກໍລາວບໍ່ຢູ່ ກໍຄິດວ່າ ລາວຄິດວ່າຕູ້ຄຳຊິມາປະມານ 4-5 ໂມງພຸ້ນລະມັ້ງ. ເຮົາມາກ່ອນບໍ່? ມາກ່ອນ ມາໄວກ່ອນເນາະ. ໄດ້ລູກມາອີກຫຼືບໍ່ ມານີ້? ເພິ່ນເອົາມາໃຫ້. ມາອັນ ມາຕອນເຮົາມາຕອນນັ້ນ ໄດ້ອີກແລ້ວບໍ່? ຍັງອີກຢູ່ເນາະ. ຕອນເຮົາມາຕອນນັ້ນຄືມີສອງໂຕສາມໂຕນີ້. ແມ່ນ ເນາະ. ໂຕແມ່ຕູ້ໃຫ້ກະໄດ້ລູກແລ້ວເດ້. ແມ່ນ ເຕັມຢູ່ນາຫະ ຍັງມາ ໃຫ້ແມ່ອຸ້ມແລ້ວລະ. ຢ່າ ໃຜນອນຢູ່ນີ້ ໃຜນອນຢູ່ນີ້? ນ້ອງສາມຄົນນີ້ເດ້. ເອົ້າ ແມ່ເດ້ຊະ? ນອນຢູ່ຫຼັງພຸ້ນ. ເຈົ້າບໍ່ໄດ້ລົງນອນພຸ້ນບໍ່? ບໍ່. ນອນເຝົ້າຮ້ານເຮົາໄດ້ເນາະ. ໂດຍ. ນອນກັບຕູ້ຢູ່ນີ້ ບໍ່ໄດ້ລົງນອນພຸ້ນ? ບໍ່. ມີແຕ່ແມ່ຈະນອນຜູ້ດຽວ. ໂດຍ. ໂທ້ ສ່ຳລາວຊິກິ້ງເນາະ ສ່ຳຊິກິ້ງຊິກວ້າງ ພີ່ນ້ອງເອີຍ. ເຮືອນຫຼັງບັກໃຫຍ່ ນອນຜູ້ດຽວ. ນ້ອງກຸ້ງກັບແມ່ຕູ້ ນ້ອງກຸ້ງນ້ອງແກງແມ່ຕູ້ນອນເຝົ້າຮ້ານເນາະ ພີ່ນ້ອງເອີຍເນາະ. ເຜື່ອມີຂະໂມຍ. ແມ່ນ. ຂະໂມຍມາລັກ. ເພາະວ່າສາວບົວລາວກໍວ່າຢາກເປີດຮ້ານໃໝ່ຢູ່ ລາວວ່າເນາະ ເປີດຢູ່ພຸ້ນທາງລຸ່ມພຸ້ນ. ແມ່ນ ເຮືອນກໍຍັງບໍ່ແລ້ວຄັກ. ເຮີ້ຍ ຂ່າວວ່າແມ່ເຈົ້າຊິໄປຫາເງິນບໍ່? ຍັງບໍ່ຮູ້ຄືກັນເລີຍ. ເອົາ ເຈົ້າບໍ່ໄດ້ຮູ້ບໍ່ຊະ? ບໍ່ ບໍ່ໄດ້ບອກ. ເອົາ ແມ່ເຈົ້າບໍ່ໄດ້ບອກບໍ່? ໂດຍ. ຖ້າວ່າລາວໄປ ເຈົ້າຊິເຮັດແນວໃດ? ໃຫ້ລາວໄປຢູ່ບໍ່? ກໍໃຫ້ໄປ. ໃຫ້ໄປເລີຍຕິ? ໂດຍ. ແຮງມັນ ແມ່ຮ້າຍຢູ່ບໍ່? ໂດຍ. ເພິ່ນຮ້າຍ ເພິ່ນຮັກເພິ່ນແພງຫັ້ນແຫຼະເນາະ ບໍ່ຢາກໃຫ້ໄປທົ່ວທີບທົ່ວແດນເນາະ ພີ່ນ້ອງເອີຍເນາະ. ໄດ້ຍິນຂ່າວເພິ່ນຊິໄປຫາເງິນວ່າເນາະ ພີ່ນ້ອງ. ຕູ້ຄຳກໍຂຶ້ນມາ ບໍ່ໃຫ້ພາໄປວ່າ ຕູ້ຄຳຊິມາຫຼິ້ນນຳຢູ່ວ່າເນາະ. ແຕ່ເຈົ້າກໍບໍ່ຮູ້ເນາະວ່າແມ່ຊິໄປເນາະ. ໂດຍ. ເອົາ ເພິ່ນບໍ່ບອກເຈົ້າ ເຈົ້າເພິ່ນຊິລັກໄປບໍ່ຈັກອັນນີ້ເນາະ. ນັ້ນແຫຼະ ຈະໄປບອກເພິ່ນກ່ອນແຫຼະ ເນາະ ໄປບອກເຂົາກ່ອນແຫຼະ. ເຈົ້າວ່າລາວຊິບົວຊິຮ້າຍຈັກເນາະ. ໂອ້ຍ ເຈົ້າໄປບອກນ້ອງກຸ້ງນ້ອງແກມເຮັດຫຍັງ ເພິ່ນວ່າແຫຼະ. ຖ້າວ່າລາວລັກໄປອີ່ຫຼີ ເຈົ້າເຮັດຈັ່ງໃດ? ຈະເຮັດໄດ້ ກໍໃຫ້ໄປຕິ. ໄດ້ໄປແລ້ວຕິ? ລາວໄດ້ໄປແລ້ວເນາະ ລາວບໍ່ບອກເຮັດໄດ້ເນາະ. ໂດຍ. ລາວກໍໄປຫາເງິນຫາຄຳມາເບິ່ງຄອບຄົວແດ່ເນາະ. ແມ່ນ. ໂດຍ ແມ່ຕູ້ຮູ້ຢູ່ຕິ ແມ່ຕູ້ ລາວບອກເຈົ້າຢູ່ບໍ່ຊິໄປນະ? ໄປໄທນະ. ເພິ່ນກໍວ່າຊິໄປຢູ່ ເພິ່ນບອກວ່າແມ່ນີ້ ແມ່ບໍ່ມີເງິນໃຫ້ໄປ. ເຈົ້າມາໃຊ້ລູກຂາຍເຂົ້າທຳກໍໄດ້ຊື້ກິນ. ແບບພໍພຽງເນາະ ຢູ່ບ້ານເຮົາກໍພໍໄດ້ ພີ່ນ້ອງເອີຍ. ພໍໄດ້ຊື້ທຶນມາຂາຍຕໍ່ເລື້ອຍ. ແມ່ນ ພໍໄດ້ໝູນວຽນເງິນເນາະ. ໝູນວຽນເງິນ. ພໍໄດ້ນີ້ໄດ້ກຳໄລເລັກນ້ອຍກະນ້ອງກຸ້ງນ້ອງແກມໄປໂຮງຮຽນເນາະ. ໂດຍ. ດີກວ່າບໍ່ໄດ້ເຮັດຫຍັງ ພີ່ນ້ອງເອີຍ. ແມ່ນ ພໍໄດ້ແກ້ ແມ່ນ ເພາະວ່າມັນກະ ທຶນເຮົາກໍບໍ່ຫຼາຍເນາະ ຄືວ່າເນາະ. ແມ່ນ. ແຕ່ຕູ້ຄຳວ່າບໍ່ໄດ້ ພີ່ນ້ອງເອີຍ ບໍ່ມີແນວເຮັດ ບໍ່ມີຮ້ານຄ້າ ຄືນ້ອງກຸ້ງນ້ອງແກມ. ຕ້ອງໄປໄທພຸ້ນແຫຼະ ຕູ້ຄຳນະເນາະ ພີ່ນ້ອງ. ອ້າຍ ມີແຕ່ວ່າຖ້າເນາະ ຕູ້ເນາະ. ໄດ້ມາເດ້ ຈຳເປັນແຫຼະ. ເອົາ ເຮົາກໍ ແຕ່ວ່າມັນຍັງບໍ່ມາ ກໍຄືເວົ້າຫັ້ນແຫຼະ ຕ້ອງຈຳເປັນຕ້ອງມອບໃຫ້ທາງລູກເພິ່ນ. ແມ່ນ. ຕ້ອງມອບ ລໍເບິ່ງກ່ອນ ລໍເບິ່ງກ່ອນຈັກໜ້ອຍໜຶ່ງເນາະ. ມີແຕ່ວ່າຝາກໄວ້ສ່ຳນີ້. ແມ່ນ ລຸງແກ້ມເນາະ. ເຮົາກໍຊິລົງໄປນັ່ງຖ້າຢູ່ລຸ່ມປະຕູເນາະ ໃຫ້ບັນຍາກາດ ນ້ອງເພິ່ນພັກຜ່ອນກ່ອນ. ແມ່ນ ພັກຜ່ອນ. ພາກັນເຮັດວຽກຫຍັງມື້ນີ້? ລ້າງຖ້ວຍໄດ້ນ້ຳ. ລ້າງຖ້ວຍໄດ້ນ້ຳຄືເກົ່າເນາະ. ໂດຍ. ວຽກເຮືອນວຽກຊານເຮົາປົກກະຕິ ພີ່ນ້ອງເອີຍ. ກໍຍັງດີ ແມ່ຕູ້ກໍຍັງຢູ່ ນ້ອງກຸ້ງນ້ອງແກ້ມກໍຢູ່ເນາະ. ແມ່ນ. ຖ້າມາບໍ່ເຈີໃຜນີ້ແຮງຈັກຊິເຮັດແນວໃດ ພີ່ນ້ອງເອີຍ. ເນາະ ໂອເຄ ຈັ່ງໃດກະນັ່ງຖ້າແມ່ຈະມາເນາະ. ສະບາຍດີ. ສະບາຍດີ. ລົງມາກະຄືເກົ່າເນາະ ມາຊຸດກ່ອນນີ້ກະໝາກມີ້ ຕູ້ຄຳເອີຍ. ໝາກຫຍັງ? ໝາກຂະໜຸນ ໝາກຂະໜຸນ ເນາະ ໝາກມີ້ຫັ້ນແຫຼະ ພີ່ນ້ອງເອີຍ ທາງບ້ານເຮົາເອີ້ນ ນີ້ເດ້ ຢູ່ເຮືອນ. ເອົ້າ ມັນດົກ ມັນນັ້ນເດ້ ເນາະ ຕັ້ງດົກອັນນີ້ແຫຼະ ໝາກມີ້ເຮືອນເຮົາ. ມາຊຸດກ່ອນນີ້ເຕັມຢູ່ນີ້ ໝາກຂະໜຸນ. ນີ້ ໝາກຂະໜຸນ ໝາກມີ້ ໝາກມີ້ຊະ. ເຮືອນສາວບົວ ພີ່ນ້ອງເອີຍ ກະດົນໆໄດ້ມາພໍ້ເທື່ອໜຶ່ງ ຢູ່ທາງດົງໝາກແອວເນາະ. ຊິປະມານນີ້ກ່ອນເນາະ ດຽວລໍຖ້າສາວບົວມາກ່ອນ ດຽວຊິ ເນາະ ນີ້ ຄັກອີ່ຫຼີບາດນີ້ ພີ່ນ້ອງເອີຍ. ເສົາຫຼັກຮົ້ວບໍ່? ໂອ້ ແຕ່ງເສົາແຕ່ງອັນນີ້ຄັກແທ້ ງາມແລ້ວບາດນີ້. ໂອ້ ມີໂຕະນັ່ງອີກ. ໂອ້ ໄດ້ໂຕະນັ່ງມາອີກ ສະບາຍເລີຍເນາະ ບາດນີ້ເນາະ. ສະບາຍຄັກອີ່ຫຼີບາດນີ້ ນັ່ງຄັກປານຫຍັງເລີຍ. ຮະ ຊະເນາະ ໂຈະໄວ້ສ່ຳນີ້ກ່ອນ ດຽວເຮົາຈະອັບເດດລົງຊະກ່ອນ ພີ່ນ້ອງ. ດຽວລໍສາວບົວມາ ດຽວຄ່ອຍຖ່າຍໃຫ້ເບິ່ງອີກເທື່ອໜຶ່ງເນາະ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ ສະບາຍດີທຸກຄົນເດີ.